ຢ່າເລາະຫຼາຍ ໄປຫານອນແມ່ ແລ້ວໄປຢູ່ໜ້າບ້ານແລ້ວໆ. ໄປຢູ່ໜ້າບ້ານເດີ. ພີ່ນ້ອງປ້ອງປາຍ ສະຫວັດດີ ແລ້ວກໍສະບາຍດີພີ່ນ້ອງ. ສະຫວັດດີ ແລ້ວກໍສະບາຍດີພີ່ນ້ອງ. ຈັບກ້ອງຂຶ້ນມາອີກກ່ອນເດີ. ເຮີ້ຍ ຮ້ອນອ້າວ ຝົນກໍບໍ່ຕົກພີ່ນ້ອງເອີຍ. ຈັກຊິຖ່າຍຄລິບອີ່ຫຍັງໃຫ້ເບິ່ງເດີ. ບໍ່ຮູ້ວ່າຊິຖ່າຍຄລິບອີ່ຫຍັງໃຫ້ເບິ່ງພີ່ນ້ອງເອີຍ ທຸກມື້ນີ້ FC ກໍຄືຊິເບື່ອຫັ້ນແຫຼະ ຖ່າຍມາກໍ 8 ປີ 9 ປີແລ້ວເນາະ ຮູ້ທຸກຊັອດ ຮູ້ທຸກມຸມແລ້ວ. ຍັງບໍ່ໄດ້ໄປໃສມື້ນີ້ ຄັນອອກໄປຂ້າງນອກນະ ໄຄແນ່ ວ່າຊິໄປຫາໃນໝາກຖົ່ວກັບອັນດອກໄມ້ມາປູກ ຢູ່ໜ້ານີ້ ໜ້າສາລານ້ຳນີ້. ຄິດໄດ້ອີ່ຫຍັງກໍໃສ່ຕອນນັ້ນໂລດໄດ໋. ຂ້ອຍເປັນຄົນທີ່ແບບ ຄິດປຸບທຳປັບ ບໍ່ຢາກລໍ ເປັນຄົນທີ່ບໍ່ມັກລໍ ພີ່ນ້ອງເອີຍ. ຄັນໃຫ້ລໍນະ ໂອ້ ຫງຸດຫງິດ ຫງຸດຫງິດແລ້ວກໍກົດດັນ. ມື້ຄືນນີ້ຫຼັງຈາກໄປງານແຕ່ງມາກະ ມາແລ້ວກະນອນແນວໃດກໍບໍ່ຫຼັບບາດນີ້. ທ່ຽງຄືນຕີ 1 ພຸ້ນລະ ຍັງຕາໃສວິ້ງຢູ່. ໂອ້ຍວ່າ ກູວ່າເປັນອີ່ສັງເນາະ ມັນເປັນນຳເຮົາຂຶ້ນໄປນອນຍາມກາງເວັນນະບໍ່ຈັກ. ນອນຕອນກາງເວັນກໍຄືຈະວ່ານອນໜ້ອຍດຽວໜຶ່ງ ຫຼັບບໍ່ໄດ້ສະໜິດປານໃດນະ. ຫຼັບໆຕື່ນໆນີ້ຈັກຝັນອີ່ສັງ ຝັນບ້າໆບໍໆ ນອນຫຼາຍຝັນຫຼາຍ. ຄືມື້ກ່ອນກໍຝັນເຫັນອີ່ພໍ່ອີ່ແມ່ ນອນຫຼາຍຝັນຫຼາຍພີ່ນ້ອງ. ແລ້ວຕື່ນມາມື້ເຊົ້ານີ້ ຕື່ນມາຊິມາຂ້າໄກ່ ຕື່ນມາຊິມາຂ້າໄກ່ ໄກ່ເຂົ້າໃນເຮືອນ. ບັກໂນ່ລຸກມາ ມັນລຸກມາຕັ້ງແຕ່ຕີ 5 ກວ່າໆພຸ້ນເດ້. ຕີ 5 ກວ່າໆແລ້ວມັນແຈ້ງເບິດແລ້ວພີ່ນ້ອງເອີຍ ແຈ້ງເບິດແລ້ວ ແນມເຫັນຖີບເບິດ. ເຂົ້າໄປພັດຍັງເປີດແອຢູ່ ໃຜໄປຍັງເປີດແອຢູ່. ເປີດໄຟເບິ່ງ ເອົ້າ ຄືບໍ່ມີຄົນ. ເປີດໄຟເບິ່ງ ເພາະວ່າ ກໍເລີຍປິດແອ ປິດແອແລ້ວ ເພາະວ່າບັກເວຍເປີດຜ້າຫົ່ມ ມັນນອນນະ ຫັນຫົວລົງມາທາງຕາເວັນຕົກ. ໂອ້ຍ ບັກບ້ານີ້ວ່າ ແລ້ວແຕ່ມຶງຊິນອນເນາະ. ມັນນອນສອງຄົນເດ້ ສ່ຳມັນຊິຂວາງ. ກໍເລີຍເຂົ້າໄປນອນອີກ ເຂົ້າໄປນອນ ຄິດວ່າຊິລຸກແລ້ວແຫຼະ ນອນກໍເລີຍນອນຫຼັບເລີຍພີ່ນ້ອງເອີຍ. ຫາກໍມາລຸກຫວ່າງ 10 ໂມງ ຕອນນີ້ກໍຊິທ່ຽງແລ້ວ ຫາກໍກິນເຂົ້າເຊົ້າ ກິນເຂົ້າມື້ລະສອງເທື່ອທຸກມື້ນີ້ ຜອມກັບບາດນີ້ແຫຼະ. ຜອມລົງຫຼາຍ ຄົນກໍທ້ວງແລ້ວ ບ່າວບອຍຄືຈ່ອຍແທ້ບໍ ບ່າວບອຍຄືຜອມແທ້. ໃຫ້ຜອມແດ່ໜ້ອຍໜຶ່ງພີ່ນ້ອງ ອ້ວນລະກະໄປມາຍາກ ແລ່ນກໍບໍ່ໄດ້ເດ້ ເມື່ອຍ. ແກ່ໂຕມາແລ້ວກໍມີແຕ່ໂລກປະຈຳໂຕເບາະ ມີແຕ່ໂລກ. ເຫັນວ່າເຮົາປົກກະຕິແບບນີ້ກໍຍັງບໍ່ໄດ້ຫາຍດີເດ້ພີ່ນ້ອງ ໂລກກະເພາະນະ ເປັນກະເພາະນະ ຍັງບໍ່ໄດ້ຫາຍດີເດ້. ຄືອີສາຄອນກະເບົາຫວານ ອີນີ້ກໍໄດ້ ເຮົາກໍກະເພາະ ຕ່າງຄົນຕ່າງມີໂລກປະຈຳໂຕ. ກະເພາະເຮົານະບໍ່ໄດ້ຫາຍ ບາງທີມັນກໍຂຶ້ນມາແບບລົມຕີຂຶ້ນມາ ເອິກອາ ເອິກອາເອື້ອມ ແດດ. ທາງອື່ນຝົນຄືຕົກເນາະ ທາງນີ້ຄືບໍ່ຕົກ. ຢາກໃຫ້ຝົນຕົກມາ ຢາກໃຫ້ມັນຮຳອັນອ້ອຍທີ່ເຮົາປູກນີ້ນາ ກັບດອກກະຈຽວທີ່ເຮົາປູກໄວ້ ກັບຕົ້ນໄມ້ຢູ່ໃນສວນຫັ້ນລະ ຊິຕາຍເບິດແລ້ວ. ຜູ້ຕົ້ນສີດານະ ໂອ້ຍເນາະ ບໍ່ໄດ້ໄປຫາມາປູກໃໝ່ບໍ? ຄິດເບິ່ງຊະກ່ອນ ຫາເຄຍຫານຳເນັດ ຫາເຄຍຫາຕາມເພຈນະ ເທື່ອມັນມີຕົ້ນໝອກຕົ້ນໄມ້ແບບວ່າໜ້າປູກ ເປັນຕາປູກ ມັນກໍໄດ້ສັ່ງມາປູກ. ຊິປູກໝາກຖົ່ວໄປກິນຍາມຝົນ ແຕ່ວ່າຊິເຮັດເປັນຄອງເອົາ ບໍ່ໄດ້ເຮັດເປັນຄູດອກ ເຮັດເປັນຄອງ ໄດ້ໃຫ້ເດັກນ້ອຍຂຸດຮຽບຮ້ອຍນະ. ໃຫ້ຈີໂນ່ກັບບັກຫຼັ່ງຂຸດເມື່ອວານນີ້. ຊິປູກສອງຄູໜຶ່ງດອກ ປູກບໍ່ຫຼາຍ ປູກພໍແຕ່ໄດ້ກິນ. ນ້ຳມັນບໍ່ໄດ້ອັນນີ້ ມັນບໍ່ໄດ້ ມັນຢູ່ໂນນຢູ່ ນ້ຳມັນກໍບໍ່ໄດ້ແຊ່ບ່ອນນີ້ນະ ມັນໜ້າຊິບໍ່ມີບັນຫາຫຍັງດອກມັ້ງ. ແລ້ວຕົງນີ້ກໍຊິເອົາດອກໄມ້ມາປູກວ່າ ທາງເຂົ້າມານີ້ ເພາະມັນມີສີສັນແດ່ ເພາະມັນໂລ່ງເກີນຫັ້ນເດ້. ກັບທາງນັ້ນກໍໂລ່ງໂພດ ແລ້ວກໍເຮົາກໍເລີຍເອົາອ້ອຍລົງໄປສາມຄູ ປູກໄວ້ເຮັດແນວຫັ້ນເດ້ ມັນຫວານເດ້ ອ້ອຍຕົວນັ້ນນະ ມັນຫວານ ກໍເລີຍຊິປູກໄວ້ເຮັດແນວ. ຄິດເຫັນອີ່ຫຍັງຢາກປູກ ແລ້ວກໍເອົາມາປູກ. ສ່ວນຕົງນີ້ວ່າຊິເອົາຕົ້ນກ້ວຍມາວ່າ ພໍໃຫ້ມັນເປັນຮົ່ມ ຕົ້ນກ້ວຍ ຢາກເອົາຕົ້ນຕະກົບມາປູກແດ່ກໍປານນັ້ນພີ່ນ້ອງ. ຕົ້ນຕະກົບ ຕະກົບ ຕົ້ນໝາກຕະກົບເນາະ. ໄປຫາຂຸດເອົາຢູ່ເຮືອນເຈ້ດຳພຸ້ນລະ ເບ້ຍມັນ. ເຮົາປູກງ່າຍຢູ່ຕົ້ນຕະກົບນະ ແຕ່ວ່າຕ້ອງປູກຍາມຝົນ. ດອກໄມ້ບໍ ໃນເມື່ອປູກຢູ່ໜ້າຮ້ານບໍ່ໄດ້ ເຮົາກໍຈະມາປູກໄວ້ນີ້ ມາປູກລີ້ໄວ້. ມັນເປັນຈັ່ງໃດແທ້ ປູກແລ້ວຫັ້ນບໍ່ທົນ ສັດລ້ຽງເຮົາພັດຫຼາຍເນາະ ບໍ່ຈັກງົວ ບໍ່ຈັກແບ້ຫັ້ນເດ້. ນີ້ກໍອ້ອມໄວ້ຊື່ໆເດ້ນີ້ ຈັ່ງວ່າລອດນີ້ ຂະໜາດວ່າອ້ອມເດ້ນີ້ ຂະໜາດວ່າອ້ອມລ້ອມຮົ້ວເດ້ນີ້ ມັນຍັງເຂົ້າໄປກິນອີ່ຫຍັງໃນສວນໄດ້ ມັນຫິວເດ້. ຊ່ວງເດືອນກ່ອນໆນະ ຝົນບໍ່ຕົກແລ້ວມັນຫິວແຮງ ເລີຍເຂົ້າໄປ. ທາງໃດແດ່ຝົນຕົກພີ່ນ້ອງ? ມີຂ່າວວ່າຝົນຊິຕົກຢູ່ບໍ? ຄອມເມັນບອກແດ່ ຝົນຊິມາມື້ໃດ? ວັນທີ 15 ປີທີ່ແລ້ວນີ້ຝົນຕົກແຮງເຕີບໃດ໋ ວັນທີ 15 ນີ້. ແລ້ວບາດນີ້ເຮົານະຫວ່ານກ້ານະ ຫວ່ານກ້າວັນທີ 17 ພຶດສະພາ ປີທີ່ແລ້ວນີ້ນະ. ປີນີ້ນະ ສົງໄສຊິໄດ້ອີກເຫິງຢູ່. ວ່າຢາກໃຫ້ຝົນຕົກມາແຮງໆ ວ່າໃຫ້ນ້ຳເຕັມໄຮ່ເຕັມຄັນ ແລ້ວກະຊິໃຫ້ເດັກໆນະໄຖຫຸດນາໄວ້ ໄຖຕາກ້າຫັ້ນເດ. ພໍອັນຝົນຕົກມາຊ້ຳ ແລ້ວກະຊິຫວ່ານກ້າວ່າ. ນ້ຳມັນແພງ ປຸຍແພງປານໃດກໍຕ້ອງໄດ້ເຮັດຄືເກົ່າພີ່ນ້ອງເອີຍ ເພາະວ່າເນາະ ຖ້າເຮົາບໍ່ເຮັດນີ້ ບໍ່ມີເຂົ້າກິນແຮ່ງກໍແລ້ວເດ້. ນີ້ຍັງວ່າເຮົາຍັງມີເຂົ້າກິນຢູ່ເນາະ. ກະຊິເຮັດນາຄືເກົ່າ ແຕ່ບໍ່ຮູ້ວ່າຊິເຮັດສ່ຳເກົ່າບໍ່ ກະຊິເຮັດສ່ຳເກົ່າແຫຼະເນາະ. ແຕ່ວ່າຊິບໍ່ໄດ້ຈ້າງວ່າປີນີ້ນະ ຊິດຳເອງ ຊິໄຫວຢູ່ບໍ່ແຫຼະ? ເພາະໄປດຳເອງພັດເມື່ອຍ ຈ້າງກະເບິດເງິນ. ຝາກເບິ່ງຝາກຊົມແດ່ເດີ ພີ່ປ້ານ້າອາທຸກຄົນທຸກທ່ານ ຝາກຊັບພອດດ້ວຍການບໍ່ຂ້າມໂຄສະນາ ແລ້ວກະເບິ່ງໃຫ້ຈົບຄລິບແດ່ເນາະ. ຂອບຄຸນຫຼາຍໆທີ່ຍັງຕິດຕາມ ຖ່າຍຄລິບຫຍັງລົງກະດູ ຖ່າຍຄລິບອະໄລລົງ ພີ່ກໍດູໃຫ້ໝົດ ຂອບຄຸນມາກໆນະຮະ ຂອບຄຸນມາກໆເລີຍ ຂອບຄຸນຈາກໃຈເນາະ. ຈັກໜ້ອຍຈັ່ງຊິໄປບ້ານ ໄປບ້ານອີສາຄອນ ຊິໄປຫາເອົາດອກໄມ້ມາປູກໄວ້ ປູກແລ້ວກໍຫົດນ້ຳເອົາໃຫ້ມັນຕິດ. ນ້ຳເຮົາກໍຢູ່ໃນນີ້ເນາະ ນ້ຳກໍໃກ້ໆ ເອົາຂຶ້ນມາປູກນີ້ ຊິບໍ່ຍາກປານໃດ. ກັບຊິໄປຫາໄຮ່ໝາກຖົ່ວມາປູກມື້ນີ້ເລີຍ. ມື້ນີ້ວັນພະຫັດສະບໍດີ ພໍດີເລີຍແຫຼະ. ກໍມີແຜນການວ່າຢາກປູກໝາກແຕງນະ ໝາກແຕງກວາ ພໍໄດ້ເກັບກິນນະ ຊ່ວງດຳນາແລ້ວນັ້ນເນາະ. ມັນອຶດເດ້ໝາກຖົ່ວຍາມນັ້ນນະ ຍາມດຳນານະ ມັນບໍ່ມີເດ້. ຫ້າຝັກ ຫ້າຝັກນັ້ນ 20 ບາດ ແພງເດ້ຊ່ວງນັ້ນ. ໂອເຄພີ່ນ້ອງ ເອົາໄວ້ສ່ຳນີ້ແຫຼະ ໄວ້ສ່ຳນີ້ແຫຼະພີ່ນ້ອງ. ຂອບຄຸນຫຼາຍໆເດີ ຂອບຄຸນຫຼາຍໆ.